ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ. EP 14 ເຫດຜົນທີ່ຄົນທຸກຈົນຍິ່ງທຸກຈົນລົງ, ສ່ວນຄົນລວຍກໍຍິ່ງລວຍຂຶ້ນ. ເມື່ອເຮົາຮູ້ແລ້ວວ່າ ການພິມເງິນເພີ່ມຂຶ້ນຈຳນວນຫຼາຍເຂົ້າສູ່ລະບົບ ຈະເຮັດໃຫ້ເງິນສົດທີ່ພວກເຮົາຖືຢູ່ໃນມືເສື່ອມຄ່າລົງເລື້ອຍໆ, ເຊິ່ງພວກເຮົາຄວນຈະນຳເອົາເງິນສົດໄປຊື້ຄຳມາເກັບໄວ້ ເພື່ອຮັກສາມູນຄ່າຊັບສິນຂອງເຮົາໄວ້ແມ່ນບໍ່? ໃນທາງທິດສະດີແລ້ວ, ພວກເຮົາຄວນປະຕິບັດຄືແນວນັ້ນ. ແຕ່ໃນທາງຄວາມເປັນຈິງ ແລະ ການປະຕິບັດເດ, ມັນບໍ່ເປັນໄປຕາມທິດສະດີແຕ່ຢ່າງໃດເລີຍ. ເພາະຄວາມໂລບຈະເຂົ້າມາຄອບງຳພວກເຮົາໃນລະຫວ່າງທີ່ພວກເຮົາຖືຄຳຢູ່ ແລະ ເງິນທີ່ກຳລັງເສື່ອມຄ່າລົງຢູ່ນັ້ນ, ພາບທີ່ເຮົາເຫັນກໍຈະຮູ້ສຶກວ່າລາຄາຄຳໄດ້ເພີ່ມສູງຂຶ້ນຫຼາຍເທົ່າຈາກຕົ້ນທຶນທີ່ເຮົາຊື້ມາແລ້ວ. ຄົນສ່ວນຫຼາຍຈຶ່ງຕັດສິນໃຈນຳເອົາຄຳທີ່ຖືຢູ່ນັ້ນໄປຂາຍ ແລ້ວນຳເອົາເງິນສົດມາກອດໄວ້ ພ້ອມກັບຄວາມພູມໃຈແບບຫຼອກໆວ່າ ຕົນເອງໄດ້ກຳໄລຈາກການຂາຍຄຳຈຳນວນຫຼາຍ. ຍົກຕົວຢ່າງ, ຫາກທ່ານຊື້ຄຳໃນປີ 2023 ໃນລາຄາ 23 ລ້ານກີບຕໍ່ 1 ບາດ, ທ່ານເກັບມາໄດ້ ແລະ ມາຂາຍໃນປີ 2024, ທ່ານຂາຍຄຳໃນລາຄາ 30 ລ້ານກີບຕໍ່ບາດ. ທ່ານຮູ້ສຶກວ່າທ່ານໄດ້ກຳໄລເງິນສົດປະມານ 7 ລ້ານກີບ ຫຼື ທ່ານໄດ້ຮັບຜົນຕອບແທນຈາກການລົງທຶນຄັ້ງນີ້ປະມານ 30 ເປີເຊັນ ແລະ ທ່ານກໍຈະເກັບເງິນສົດນັ້ນໄວ້ກັບໂຕທ່ານ ພ້ອມກັບຄວາມພູມໃຈວ່າການລົງທຶນຂອງທ່ານຄັ້ງນີ້ສຳເລັດ ເພາະໄດ້ຜົນກຳໄລສູງເຖິງ 30 ເປີເຊັນ. ກົງກັນຂ້າມກັບກຸ່ມຄົນລວຍ, ພວກເຂົາຈະຫາເງິນທີ່ເປັນເງິນສົດ ແລະ ປ່ຽນມັນເປັນຄຳ, ຫຸ້ນ ຫຼື ຊັບສິນອື່ນໆ ທີ່ສາມາດຮັກສາມູນຄ່າຂອງຕົວມັນເອງໄວ້ໄດ້, ໂດຍບໍ່ເລືອກທີ່ຈະເກັບເງິນສົດໄວ້, ເຊິ່ງລາຍຮັບຂອງພວກເຂົາເບື້ອງຕົ້ນກໍອາດຈະບໍ່ແຕກຕ່າງກັບກຸ່ມຄົນທຸກຈົນທົ່ວໄປ. ແຕ່ພວກເຂົາມີວິທີໃນການບໍລິຫານ ແລະ ມີການລົງທຶນກັບຊັບສິນທີ່ສາມາດຮັກສາມູນຄ່າຂອງຕົວມັນເອງໄດ້. ເປັນຕົ້ນແມ່ນ ການລົງທຶນໃນການຊື້ຄຳມາເກັບໄວ້, ເມື່ອໄລຍະເວລາຜ່ານໄປ, ຍິ່ງດົນຍິ່ງເຮັດໃຫ້ພວກເຂົາມີມູນຄ່າຊັບສິນສູງຂຶ້ນເລື້ອຍໆ ແລະ ຈະກາຍເປັນຄົນລວຍ ແລະ ຈະລວຍຂຶ້ນເລື້ອຍໆ. ນີ້ເປັນຈຸດອ່ອນທາງດ້ານຈິດຕະວິທະຍາຂອງກຸ່ມຄົນຫົວດີ ແລະ ມີອຳນາດໃນການພິມເງິນໄດ້ໃຊ້ກັບຄົນສ່ວນໃຫຍ່ໃນໂລກນີ້ ເພື່ອໃຫ້ພວກເຂົາເຫຼົ່ານັ້ນເຕັມໃຈທີ່ຈະທຸກຈົນລົງ. ດ້ວຍເຫດຜົນດັ່ງກ່າວ, ຈຶ່ງເຮັດໃຫ້ຄົນລວຍນັບມື້ນັບລວຍຂຶ້ນ ແລະ ຄົນທຸກຈົນຍິ່ງທຸກຈົນລົງເລື້ອຍໆ, ຈົນເຮັດໃຫ້ໄລຍະຫ່າງຂອງຄົນສອງກຸ່ມນີ້ນັບມື້ນັບຫ່າງໄກກັນ, ຈົນກໍ່ໃຫ້ເກີດບັນຫາຄວາມເຫຼື່ອມລ້ຳໃນສັງຄົມນັບມື້ນັບເພີ່ມຂຶ້ນ. ຄວາມເຫຼື່ອມລ້ຳທາງສັງຄົມໃນຍຸກກ່ອນ ແລະ ຍຸກປັດຈຸບັນບໍ່ໄດ້ແຕກຕ່າງກັນ ແລະ ໂຫດຮ້າຍກັບຄົນເຮົາພໍໆກັນ. ເຊິ່ງຈະເປັນແນວໃດນັ້ນ, ພວກເຮົາຈະມາຕິດຕາມນຳກັນໃນ EP ຕໍ່ໄປ. ແຕ່ກ່ອນຈະໄປ, ຝາກທ່ານກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ທາງຊ່ອງ ດຣ Financial ເດີ. ຫຼືທ່ານສົນໃຈເລື່ອງໃດຕື່ມ, ທ່ານສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.